ສະບາຍດີ ສຳລັບລູກຄ້າທີ່ຢູ່ຕ່າງແຂວງເນາະ ມື້ນີ້ເຮົາຈະມາປະກອບເຄື່ອງໃຫ້ເບິ່ງເນາະ. ລູກຄ້າທີ່ວ່າຢູ່ຕ່າງແຂວງທີ່ວ່າສັ່ງຈາກບໍລິສັດວຽງຈັນພິນິດຂອງເຮົາເນາະ ເຮົາຈະມາປະກອບເນາະ ວິທີການປະກອບໃຫ້ເບິ່ງເນາະ. ຕົວນີ້ຈະເປັນຫົກຫຼ່ຽມເນາະ ເປັນກຸນແຈເນາະ ຊອງມາກໍຈະເປັນນ້ຳມັນເນາະ ແລ້ວມີຄູ່ມືເນາະ ໃຫ້ ຕົວນີ້ຈະເປັນສາຍສຽບເວລາໃສ່ຟັງເພງເນາະ. ອຸປະກອນຈະມີສ່ຳນີ້ເນາະ. ເຮົາຈະປະກອບໃຫ້ເບິ່ງເນາະ. ຍົກຂຶ້ນຈັ່ງຊີ້ ຍົກຂຶ້ນລະ ຕອນປະກອບນີ້ເຮົາຕ້ອງໃຊ້ສອງຄົນຢູ່ແລ້ວເນາະ ປະກອບ. ເລີ່ມຕົ້ນທຳອິດກໍແມ່ນໄດ້ຖອດຕົວນີ້ແລ້ວອອກກ່ອນ. ຕົວນີ້ເຮົາຈະຫັນອອກ ວາງ ສອງຂ້າງຖອດອອກ. ຕົວນີ້ເນາະ ຈະເປັນເຫຼັກຕົວແອວເນາະ ຖອດອອກທັງສອງດ້ານ ແລ້ວກະເຮົາຈະສາມາດພັບຂຶ້ນໄດ້ເນາະ. ຕົວນີ້ພັບຂຶ້ນໄດ້ສະບາຍ ເວລາເຮົາລົງ ເຮົາກະເອົາລົງໄດ້ສະບາຍເລີຍ ມັນຈະຄ່ອຍລົງເອງຂອງມັນ. ເຫຼັກຕົວນີ້ມັນຈະໃສ່ມາຈາກໂຮງງານເນາະ ທັງສອງຂ້າງ ເພື່ອການລັອກທີ່ວ່າຢູ່ໃນແກັດຫັ້ນ ເຮົາຕ້ອງຖອດອອກທຸກຄັ້ງເລີຍຕົວນີ້. ແມ່ນນັອດຍາວນີ້ສອງໂຕເນາະ ສອງໂຕນີ້ເຮົາຈະໃສ່ດ້ານຂ້າງ ແລ້ວກະນັອດສັ້ນເນາະ ຈະມີຫົກໂຕເນາະ ເຮົາຈະໃສ່ຢູ່ນີ້ແມ່ນສອງ ໂຕໜຶ່ງຢູ່ພຸ້ນໂຕໜຶ່ງເນາະ ລວມໄປແລ້ວເປັນສອງ. ຕົວນີ້ເຮົາຈະໃສ່ເລີຍນີ້ນັອດ ມັນຈະມີແຫວນມາໃຫ້ເຮົາພ້ອມເນາະ ແຫວນ ເຮົາກໍໃສ່ໄປເລີຍແລ້ວ. ກວບຂ້າງເຂົ້າໄປເລີຍເນາະ ກວບຂ້າງ ແລ້ວຈະມີນັອດຢູ່ສອງໂຕເນາະ. ຕອນຕໍ່ໄປເນາະ ເຮົາຈະມາແກະຝາຕົວນີ້ອອກ ເພື່ອການໃສ່ນ້ຳມັນເນາະ ໄລ່ນ້ຳມັນໃຫ້ ນັອດຈະມີຢູ່ສາມໂຕເນາະ ຈະມີຢູ່ທາງຂ້າງເນາະ ສອງໂຕ ແລ້ວກະມີຢູ່ນີ້ໂຕໜຶ່ງເນາະ ເຮົາຈະຂັນນັອດອອກ. ເຮົາຈະວາງໄວ້ນີ້ເລີຍເນາະ. ຕົວນີ້ຈະເປັນເຕົ້ານ້ຳມັນຢູ່ນີ້ ເປັນລະບົບຫົວສີດ ເຮົາຈະມາເຕີມນ້ຳມັນໃສ່ນີ້ເນາະ. ເຮົາຈະແກະຝາອອກມາ ມັນຈະມີສະໜວນຂາວໆນີ້ ເຮົາຕັດອອກກ່ອນ ສະໜວນຂາວໆເນາະ ໃສ່ນີ້ເນາະ ປຶບ ແລ້ວເຮົາຈະຕັດປາຍນີ້ອອກ. ຕົວນີ້ກໍໃສ່ນ້ຳມັນໄດ້ເລີຍເນາະ. ຕົວນີ້ເຮົາຈະເປີດຝາດອນນີ້ອອກເນາະ ເພື່ອໃສ່ນ້ຳມັນເນາະ ເຮົາບີບໃສ່ນີ້ເລີຍເນາະ ບີບເຂົ້າ ນ້ຳມັນຈະໄຫຼເຂົ້າໄປຢູ່ໃນເຕົ້າເນາະ. ຫຼືວ່າເຮົາຈະໃສ່ແລ້ວເຮົາອຸດຮູນີ້ໄວ້ເນາະ ເພື່ອເປັນການໄລ່ນ້ຳມັນມາປ້ຳນີ້ເນາະ ເຮົາຈະອຸດຮູໄວ້. ນີ້ເຮົາຈະອຸດຮູໄວ້ ນ້ຳມັນຈະຂຶ້ນມາ ນ້ຳມັນ ສັງເກດວ່ານ້ຳມັນຈະຂຶ້ນມາຢູ່ນີ້ເນາະ ຈະເຂົ້າໄປຢູ່ໃນຫົວສີດນີ້. ວິທີການໄລ່ນ້ຳມັນຂອງ ສັງເກດເບິ່ງນ້ຳມັນຈະອອກມາ ອອກມາປະມານນີ້ ຄືວ່າສຳເລັດແລ້ວ ອອກມາຮຽບຮ້ອຍແລ້ວ ສ່ຳນີ້. ເຮົາຈະອັດດອນນີ້ແລ້ວ ເຮົາກໍໃສ່ໂກບເລີຍ. ຈະຍົກເຄື່ອງເນາະ ຂຶ້ນມາເນາະ ເພື່ອໃຫ້ມັນເປັນແນວຕັ້ງ ເພື່ອເຮົາຈະໄດ້ຫັນນັອດ ທີ່ເຮົາໃສ່ນ້ຳມັນຮຽບຮ້ອຍເນາະ. ເຮົາຈະມາຫຼິ້ນໃຫ້ເບິ່ງເນາະ ເຮົາຈະມີກຸນແຈຕົວນີ້ ເປັນກຸນແຈເຊບຕີ້ ເວລາການຫຼິ້ນເນາະ ກັນສະດຸດລົ້ມເນາະ ຕົວນີ້ ເຮົາຈະມາໃສ່ນີ້ເລີຍ. ສັງເກດວ່າມັນຈະມີສຽງດັງຢູ່ນີ້ ຖ້າບໍ່ມີຕົວນີ້ເນາະ ສຽງມັນຈະອອກມາດັງຢູ່ນີ້ເນາະ ຕີດໆ ແລ້ວເຮົາມາວາງໃສ່ນີ້ເລີຍ. ວາງໃສ່ນີ້ມັນຈະບໍ່ມີສຽງດັງ ຖ້າເຮົາອອກປຶບມັນຈະມີສຽງດັງ ເຮົາຕ້ອງໄດ້ໃສ່. ການປະກອບເຄື່ອງແລ່ນ US05 ຖືວ່າສຳເລັດພ້ອມໃຊ້ງານ. ສຳລັບລູກຄ້າທີ່ຢູ່ຕ່າງແຂວງ ທີ່ສັ່ງຊື້ຈາກບໍລິສັດວຽງຈັນພິນິດຂອງພວກເຮົາ, ທ່ານກໍສາມາດປະກອບເອງຢູ່ເຮືອນໄດ້ຢ່າງສະດວກສະບາຍ. ສຳລັບມື້ນີ້ຂ້າພະເຈົ້າພ້ອມດ້ວຍທີມງານ ຂໍລາໄປກ່ອນ. ສະບາຍດີ.